ເມົາຫຼິ້ນໝົດລາຄາ, ເມົາສຸລາໝົດອາຍ, ເມົາກາຍລືມແກ່, ເມົາຜົວເມົາເມຍລືມພໍ່ລືມແມ່, ເມົາຊັບສົມບັດລືມສາສະໜາ, ເມົາຕັນຫາຫູໜວກຕາບອດ. ມັນເມົາ ມັນເມົາແລ້ວມັນລືມໄປໝົດ ມັນຫຼົງ. ນັ້ນ ບໍ່ວ່າແຕ່ຍາດແຕ່ໂຍມໃດ ແມ່ນແຕ່ພະແຕ່ສົງສາມະເນນກໍຄືກັນ ລືມຄືກັນນະ. ຄວາມກະຕັນຍູກະຕະເວທີນີ້ ພະພຸດທະເຈົ້າຍັງຕັດຢູ່ໃນລັດຕະນະຫ້າດ້ວຍ ແກ້ວຫ້າປະການ. ຂໍ້ສຸດທ້າຍເລີຍ ກະຕັນຍູກະຕະເວທີບຸກຄົນ ຜູ້ຮູ້ບຸນຄຸນ ແລະ ຕອບແທນ. ອັນນີ້ເປັນແກ້ວອັນປະເສີດທີ່ຫາໄດ້ຍາກໃນໂລກ ປະການສຸດທ້າຍ ຂໍ້ທີຫ້າ. ບໍ່ແມ່ນທຳມະດາເດ້ ຄວາມກະຕັນຍູກະຕະເວທີນີ້ເດີ. ເພາະມັນຍາກ ຄືເວົ້ານີ້ ຊິເຮັດໄດ້ຍາກ. ສ່ວນຫຼາຍມັນຢາກລືມ ລືມບຸນຄຸນຜູ້ມີພະຄຸນ ໄດ້ດີແລ້ວກໍລືມໄປໝົດ ລືມຮອດຄູບາອາຈານ ລືມຮອດໝູ່ຮອດຄູ່ທີ່ເຄີຍເຮັດຄວາມດີຕໍ່ກັນ ທີ່ເຄີຍເອື້ອເຟື້ອກັນ ເຄີຍຢູ່ເຄີຍກິນນຳກັນ ລືມ. ວ່າແຫຼະ ຄວາມກະຕັນຍູກະຕະເວທີນີ້ ຈັ່ງວ່າມັນຫາໄດ້ຍາກ ໄດ້ເຮັດໄດ້ຍາກ. ຄືກັບພໍ່ ຈົນມີຄຳວ່າ ພໍ່ແມ່ສອງຄົນລ້ຽງລູກ 10 ຄົນໄດ້ ລູກ 10 ຄົນລ້ຽງພໍ່ແມ່ສອງຄົນບໍ່ໄດ້. ຖືກບໍ່? ໄປຢູ່ນຳຜູ້ນັ້ນ ໄປວ່າ ມາຢູ່ແຕ່ເຮົາ ກິນແຕ່ນຳເຮົາ ຜູ້ນັ້ນເດ້ ບໍ່ໃຫ້ມາຢູ່ນຳ. ໄປມາພໍ່ແມ່ແລ້ວກາຍເປັນກຳພ້າແລ້ວບັດນີ້. 3 ມື້ຍ້າຍເຮືອນ 3 ເດືອນຍ້າຍບ້ານ. ເບິ່ງດູ ອາດຕະມາເຄີຍເວົ້າຢູ່ ເວລາເພິ່ນລ່ວງລັບດັບຂັນໄປ ຫຼືເອົາແຕ່ຂັ້ນເຈັບໄຂ້ນີ້ ອາດຕະມາເບິ່ງເລີຍ ເບິ່ງແລ້ວເອົາມາພິຈາລະນາ ໄດ້ຂໍ້ຄິດຫຼາຍ. ໜຶ່ງ ຍາມໄປໂຮງໝໍ ອາດຕະມາໄດ້ທຳມະຫຼາຍ. ສອງ ຍາມຕາຍ ຍາມໄປໂຮງໝໍແນວໃດ ໄດ້ທຳມະນະ. ອາດຕະມາເບິ່ງແລ້ວສັງເກດ ແລ້ວພິຈາລະນາເບິ່ງນະ ໄປແລ້ວ ໂອ້ຍ ຄົນໄຂ້ນະ ຕອນນອນໂຮງໝໍນະແມ່ອອກ ໝາກແອັບເປິ້ນ ໝາກລະແຊງ ນົມອັນນັ້ນ ນົມອັນນີ້ ຫິ້ວເປັນກະຕ່າໄປ. ຕອນລາວໂຊນະ ຄັນລາວກິນໄດ້ກໍໄຄຢູ່ຕອນນະ. ລາງຄົນເອົາບ່ວງ ຈົນເອົາບ່ວງຮ່າຍເຂົ້າ ແມ່ ແມ່ເຖົ້າ ປ້າ ເຮົາໄດ້ນີ້ມາຕ້ອນເຈົ້າເດີ ໄດ້ໝາກລະແຊງ ໝາກລະແຊງ ນົມນັ້ນນົມນີ້ມາ ກ້ວຍຫອມ ຈັກແຕ່ຄາວລາວຢູ່ດີມີແຮງ ຈັກເຄີຍໄດ້ກິນຫຼືບໍ່. ແຕ່ຕອນນັ້ນຍັງຈົນໄດ້ເອົາບ່ວງປ້ອນເຂົ້າປາກ ງະປາກ ຮ່າຍໃສ່ນ້ຳເກືອ ລາງເທື່ອຍັງໃສ່ສະໂລມ ຍັງໃສ່ອົກຊີເຈນພຸ້ນນະ. ຢູ່ກ້ອງຕຽງມີແຕ່ໝາກໄມ້ດີໆ ແຕ່ຕອນລາວກິນໄດ້ກິນດີ ບໍ່ໄດ້ເອົາມາໃຫ້ຈັກເທື່ອ. ແຕ່ຕອນນັ້ນລາວກິນບໍ່ໄດ້ແລ້ວ ຂົມປາກກິນບໍ່ແຊບ ມີແຕ່ຂອງກິນດີໆເອົາມາໃຫ້. ສຸດທ້າຍກໍຄົນໄປເຝົ້າແລ້ວກິນນະ. ນັ້ນ ອາດຕະມາວ່າຍາມລາວກິນໄດ້ບໍ່ເອົາມາເນາະ ຍາມກິນບໍ່ໄດ້ຂົນມາມີແຕ່ຂອງດີໆນະ. ຕອນລາວຢູ່ເຮືອນຜູ້ດຽວ ຈັກເອົາມາໃຫ້ກິນຈັກເທື່ອ ຢ້ານບໍ່ເຄີຍ ຈົນຊິບໍ່ຮູ້ວ່າໝາກລະແຊງພຸ້ນແຫຼະນະ ນະ. ບັດນີ້ ອັນນັ້ນຕອນເຈັບໄຂ້ ບັດນີ້ຕອນມໍລະນະ ບາດນີ້ເຂົ້າໂລງແລ້ວ ກໍຄືກັນ ຢູ່ຫົວໂລງເນາະ ເຄາະປຸກໆໆ ເອົາໝາກໄມ້ນັ້ນດີໆມາວາງ ມາໃຫ້ ແຕ່ງໃສ່ຂັນໝາກດີໆ. ອາດຕະມາວ່າ ຫຼືວ່າເຮັດກອງບຸນໃຫ້ຕອນລາວຕາຍ ແຕ່ຕອນເຄາະ ຕອນລາວຍັງຂໍເງິນກໍຮ້າຍ ບໍ່ຢາກໃຫ້ນະ. ນີ້ເຮົາຊິເຫັນໄດ້ເນາະ ນະ ຄວາມກະຕັນຍູກະຕະເວທີນັ້ນ ບໍ່ແມ່ນເຮັດງ່າຍເດ້ ເບິ່ງຄັກໆແຫຼະ. ແຕ່ມາຈະມາໄດ້ຂໍ້ຄິດ ໂອ້ ຄົນເຮົານີ້ ຍາມເຈັບຍາມໄຂ້ ຍາມກິນບໍ່ໄດ້ຈັ່ງເອົາມາໃຫ້ເນາະ ກັບຍາມຕາຍແລ້ວຈະມາເຄາະໂລງປຸກມາເອົາ ແລ້ວ ມີແຕ່ຂອງຄັກໆ ນັ້ນ. ແຕ່ຕອນຍັງນີ້ຄືເວົ້າແຫຼະ ຈັ່ງຂໍເງິນຍັງຮ້າຍ ຍັງວ່າຮ້າຍແມ່ພຸ້ນນະ ບໍ່ຢາກໃຫ້ ນັ້ນ. ອັນນີ້ເຮົາຊິເຫັນໄດ້ ຈັ່ງວ່າຕອນເພິ່ນຍັງ ຫຼືເຮົາຍັງຢູ່ນີ້ ຮີບເຮັດໃຫ້ເພິ່ນ ມີອີ່ຫຍັງຊິອຸປະຖຳປະຖາກເພິ່ນ ຄິດໄດ້ ບໍ່ແມ່ນຕາຍແລ້ວຈັ່ງມາເສຍໃຈນຳຫຼັງ ແກ້ບໍ່ໄດ້ເດ້. ຈັກລາວໄປຕົກນະລົກຂຶ້ນສະຫວັນທາງໃດ ເຮົາບໍ່ຈັກນຳເພິ່ນ. ແຕ່ຕອນເພິ່ນຍັງມີຊີວິດຢູ່ນະ ຮີບດູແລເພິ່ນດີໆນະ. ບິດາມານດາຜູ້ມີພະຄຸນອັນສູງສຸດນະ ເອີ້ນວ່າມີຄວາມກະຕັນຍູ. ກະຕັນຍູແປວ່າຮູ້ບຸນຄຸນ ສຳນຶກບຸນຄຸນ ບໍ່ລືມບຸນຄຸນເດີຍາດໂຍມ. ກະຕະເວທີແປວ່າ